ເສັ້ນທາງປ່າສະຫງວນດົງໝາກຄາຍພີ່ນ້ອງ. ຈຸດນີ້ ໂອ້ ລົດຈົກໂກບີໂກ້ ໂອ້ ໃໝ່ໆເລີຍ. ແຖວນີ້ເນາະ ເຂດດົງໝາກຄາຍພີ່ນ້ອງ ເສັ້ນທາງສະອາດສວຍງາມ. ທາງດ້ານໜ້າເຮົານີ້ກໍຈະເປັນຕະຫຼາດດົງໝາກຄາຍ. ເຂດນີ້ນີ້ ໂອ້ຍ ບໍ່ໃຫ້ເວົ້າແລ້ວພີ່ນ້ອງເອີຍ. ເຄື່ອງໃຊ້ເຮືອນຄົວຫັ້ນນະ ເປັນຊາມ ເປັນຖ້ວຍ ເປັນໝໍ້ ແຫກແຕກກະໂປະ ໂອ້ ຫຼາຍໂພດ. ເຂດຕະຫຼາດດົງໝາກຄາຍນີ້ ຄັນຊິເວົ້າແລ້ວ ເພິ່ນກໍຢູ່ໃນອັນພື້ນທີ່ຂອງບ້ານດ່ານຊ້າງເດ້ພີ່ນ້ອງ ບ້ານດ່ານຊ້າງ ເຂດເມືອງໄຊທານີ ນະຄອນຫຼວງເຮົານີ້ແຫຼະພີ່ນ້ອງເອີຍ. ແຕ່ວ່າຄັນເວົ້າພື້ນນັ້ນ ເພິ່ນເອີ້ນແຕ່ເກົ່າເນາະ ວ່າຄັນວ່າຕະຫຼາດດົງໝາກຄາຍນີ້ ຫຼາຍຄົນເຂົາຈະຮູ້ດີຫັ້ນນະ. ແຕ່ວ່າແທ້ທີ່ຈິງກໍຂຶ້ນຢູ່ກັບບ້ານດ່ານຊ້າງ ເຂດນີ້ນະ ເຕັມເລີຍແຫຼະ ເຄື່ອງໃຊ້ເຮືອນຄົວ ເປັນໝໍ້ໜຶ້ງ ເປັນຫວດ ເປັນກະດ້ງຕ່າງໆ ທີ່ເຮົາຜ່ານມາມື້ກີ້ນີ້. ທາງເບື້ອງຊ້າຍເຮົາກໍຈະເປັນສວນສາທາລະນະລາວຫວຽດນາມ. ນີ້ທາງເຂົ້າຕະຫຼາດເພິ່ນນະພີ່ນ້ອງ. ເພິ່ນກໍບອກຢູ່ວ່າຕະຫຼາດກະສິກຳດ່ານຊ້າງຢູ່ເນາະ ສຳລັບປ້າຍທະນາຄານພົງສະຫວັນຈຸດນີ້ເນາະ. ໂອ້ ແຫຼະ ພາຍໃນຕະຫຼາດມີຫຼາກຫຼາຍຊະນິດຄືກັນ ເລື່ອງກ່ຽວກັບອາຫານສົດ ເປັນຜັກ ເປັນອາຫານການກິນຕ່າງໆ. ເດ້ ເບື້ອງຊ້າຍມືເຮົາກໍສວນສາທາລະນະລາວຫວຽດນາມ. ມື້ນີ້ຈະພາທຸກທ່ານເຂົ້າໄປເສັ້ນທາງລັດ ເຂົ້າໄປພາຍໃນເຂດບ້ານດົງໝາກຄາຍນະພີ່ນ້ອງ ທີ່ວ່າແລ່ນລັດຊື່ໄປຫາຊ່ວງປະມານຫຼັກ 16 ຫັ້ນນະ ສະໜາມກິລາຫຼັກ 16 ພີ່ນ້ອງ. ດຽວຂ້າຈະພາທຸກທ່ານໄປເບິ່ງເສັ້ນທາງຢູ່ເຂດບ້ານດົງໝາກຄາຍ ແລ່ນຊອດເຂົ້າໄປຫາຖະໜົນ 13 ສາຍໃຕ້ພຸ້ນແຫຼະ. ໃນປັດຈຸບັນນີ້ຈະເປັນຈັ່ງໃດ? ເພິ່ນມີການຂະຫຍັບຂະຫຍາຍເພີ່ມເຕີມ ຫຼືວ່າມີແຜນທີ່ຊິເຮັດອັນນ່າ ລາດຢາງບໍ່ ປະມານນັ້ນນະເດ້. ເຂົ້າໄປເຊັ່ນນັ້ນລະພີ່ນ້ອງເອີຍ ແຕ່ວ່າເຮົາຕ້ອງໄດ້ໄປຢູເທີນລົດຢູ່ພຸ້ນກ່ອນ ກັບໄປອີກເລນໜຶ່ງເນາະ. ຈະພາທຸກທ່ານເຂົ້າໄປແລ່ນເສັ້ນທາງເສັ້ນນີ້ພີ່ນ້ອງເອີຍ. ມື້ນີ້ສຳຫຼວດ ອັບເດດອີກເທື່ອໜຶ່ງ ເສັ້ນທາງຈາກໝາຍເລກ 10 ນີ້ແຫຼະ ໄປຫາຖະໜົນ 13 ສາຍໃຕ້ ສະໜາມກິລາຫຼັກ 16 ພຸ້ນແຫຼະ. ເສັ້ນທາງເສັ້ນນັ້ນເພິ່ນຈະມີການສ້ອມແປງຫຼືຈັ່ງໃດບໍ່ ເບິ່ງນຳກັນອີກເທື່ອໜຶ່ງ. ຫຼັງຈາກເຮົາມາຢູ່ ໄປຢູເທີນກັບມາແລ້ວ ຕອນເບິ່ງບັດນີ້ເຮົາຊິລ້ຽວຂວາເດ້ບາດນີ້ ໄປທາງກ້ຳຂວານີ້ ເພື່ອບໍ່ໃຫ້ງົງເນາະພີ່ນ້ອງ. ຖ້າວ່າທ່ານໃດທີ່ວ່າມີຄວາມສົນໃຈຢາກຮູ້ເສັ້ນທາງເສັ້ນນີ້ນະ ຖ້າຫາກວ່າເສັ້ນທາງເສັ້ນນີ້ກໍເປັນອີກເສັ້ນທາງໜຶ່ງທີ່ວ່າລັດໄປຫາຖະໜົນ 13 ສາຍໃຕ້ຫັ້ນນະ. ຖ້າຫາກວ່າເຮົາບໍ່ຢາກເຂົ້າໄປເຂດວົງວຽນດອນໜູນ ກໍສາມາດລັດໄປເສັ້ນນີ້ໄດ້ຄືກັນ ປະມານນັ້ນນະ. ໂອ້ ຊ່ວງອັນນ່າ ຊ່ວງບ່າຍ ຊ່ວງບ່າຍໆຂອງມື້ນີ້ກະບໍ່ມີເລີຍເນາະ ຜູ້ທີ່ວ່າເຂົ້າມາຫຼິ້ນ ເພາະວ່າຊ່ວງນີ້ມັນກໍຈະເປັນຊ່ວງຝົນຕົກແດ່ເດ້. ຝົນຫາກກຳລັງເຊົາໃໝ່ໆເດ້ພີ່ນ້ອງ ໝົດຄືນເລີຍມື້ຄືນນີ້ນະ. ມື້ນີ້ກໍວັນທີ 12 ພີ່ນ້ອງ ຕອນແລງ ວັນທີ 12 ຂອງເດືອນມິຖຸນາ ປີ 2026 ພາທຸກທ່ານອັບເດດເສັ້ນທາງຢູ່ເຂດບ້ານດົງໝາກຄາຍ ແລ່ນອອກໄປຫາຖະໜົນ 13 ສາຍໃຕ້ພຸ້ນແຫຼະ ວ່າຈະເປັນຄືຈັ່ງໃດເດ້. ອັນນີ້ກໍທາງອ້ອມສວນສາທາລະນະເພິ່ນ. ເສັ້ນທາງເສັ້ນນີ້ຂ້າພະເຈົ້າກໍເຄີຍອັບເດດມາເທື່ອໜຶ່ງແລ້ວ ແຕ່ຕອນເພິ່ນລາດຢາງໃໝ່ໆພຸ້ນລະວ່າ ເສັ້ນທາງພາຍໃນທີ່ແລ່ນເຂົ້າໄປຫາບ້ານດົງໝາກຄາຍນີ້ນະ ເພິ່ນກໍຖືວ່າສຳເລັດຊັ້ນທີ 2 ເປັນທີ່ຮຽບຮ້ອຍແລ້ວເດ້ນີ້. ສັງເກດກໍຈະມີຫີນກ້ອນນ້ອຍໆຢູ່ແຄມທາງເນາະ. ສ່ວນທາງລາດຢາງລັກສະນະນີ້ນີ້ ບ້ານດົງໝາກຄາຍນີ້ເພິ່ນກະສຳເລັດໄປແລ້ວເດ້ພີ່ນ້ອງເອີຍ ຍາວ ແລ້ວໄປໝົດລະ ຈົນສຸດໝູ່ບ້ານເພິ່ນແລ້ວເດ້ ສຳລັບທາງລາດຢາງ. ແຕ່ວ່າແບບວ່າທີ່ຜ່ານມາທີ່ຂ້າພະເຈົ້າເຄີຍເອົາມາອັບເດດນະ ຈາກບ້ານດົງໝາກຄາຍຕໍ່ໄປ ໂອ້ ບໍລິເວນວັດເພິ່ນນະພີ່ນ້ອງ ວັດດົງໝາກຄາຍ ປາດ ພື້ນທີ່ຂອງວັດເພິ່ນຍາວຢຽດເລີຍ. ເສັ້ນທາງລາດຢາງພາຍໃນໝູ່ບ້ານກໍຈະເປັນປະມານນີ້ແຫຼະ ສ່ວນຫຼາຍຄອງນ້ຳກໍຈະເປັນລັກສະນະນີ້ແຫຼະພີ່ນ້ອງ ເປັນຄອງດິນ. ບ່ອນໃດທີ່ວ່າເປັນໜ້າບ້ານ ຫຼືວ່າເປັນດິນເຂົາເຈົ້າຈະວາງທໍ່ ແລ້ວກະຈະເປັນຄອງແບບຮ່ອງດິນເດີມຫັ້ນນະ. ເດ້ ລັກສະນະກໍຈະເປັນປະມານນີ້ ທາງລາດຢາງພາຍໃນໝູ່ບ້ານ. ໂອ້ຍ ລົດ 10 ລໍ້ຄັນໃດນໍນີ້ ເອົາຂີ້ດິນມາໃສ່ຫົນທາງເຕັມເລີຍບາດນີ້. ຕາຍ ມີພາກສ່ວນໃດກ່ຽວຂ້ອງ ພາກສ່ວນກ່ຽວຂ້ອງໄດ້ມາດູແລບໍ່ນໍນີ້ເນາະ ເສັ້ນທາງພາຍໃນໝູ່ບ້ານນີ້ເນາະ. ຂີ້ຕົມເຕັມທາງເລີຍວ່າ ສົງໄສມາຈາກລົດດຳແນ່ນອນແຫຼະ ແບບນີ້ນະ. ໃຄແຕ່ວ່າມີບໍ່ຫຼາຍ ສົງໄສອອກຈາກຮ່ອມນີ້ມັ້ງນີ້. ນີ້ ສຸດໝູ່ບ້ານແລ້ວກໍຈະເປັນທາງແດງເດ້ບາດນີ້. ເດ້ ທາງແດງລັກສະນະນີ້ແຫຼະພີ່ນ້ອງ ແຕ່ວ່າກວ້າງເດ້. ກວ້າງດີຢູ່ ແຕ່ວ່າຫາກອາດຈະມີຂຸມແດ່ ໃນຊ່ວງລະດູຝົນແບບນີ້ນີ້ ບາງເທື່ອຝົນຕົກຊຸມຫຼາຍກໍເປັນຂີ້ຕົມຫັ້ນລະວະ. ແຕ່ວ່າຕົມນີ້ຄືຈະບໍ່ຢາກເຫັນ ສັງເກດເຫັນຄືວ່າເປັນແບບເປັນຫີນແຮ່ຢູ່ຫັ້ນນະ. ຫີນແຮ່ ຫີນລູກລັງ ລຽບຢູ່ເດ້ລະ. ດຽວແລ່ນໄປເລື້ອຍໆກ່ອນວ່າຈະມີຂຸມໃຫຍ່ ຫຼືວ່າມີທາງທີ່ວ່າເປິເປື້ອນຫຼາຍກວ່ານີ້ບໍ່. ຖ້າວ່າຢູ່ໃນສະພາບນີ້ນີ້ ກໍບໍ່ມີບັນຫາເນາະ ລົດນ້ອຍລົດໃຫຍ່ ລົດເຕ້ຍ ລົດຕ່ຳ ລົດເກັງ ລົດກະບະນີ້ໄປໄດ້ສະບາຍນີ້. ເປັນຂຸມແບບມາລອງຕອງແຕ່ງຊື່ໆນະ ຂຸມບໍ່ໃຫຍ່. ພໍດີແລ່ນດູດໆດີໆ. ກໍອັນນີ້ເປັນນຳຝົນຕົກເບິດຄືນແດ່ເດ້ ກໍຍັງໄດ້ສ່ຳນີ້ ກໍຖືວ່າທາງເສັ້ນນີ້ກໍໂອເຄຢູ່. ໂອເຄ ແບບວ່າອາດຈະບໍ່ມີບັນຫາກັບມື່ນ ຫຼືອັນໃດນີ້ນະ ເພາະວ່າສັງເກດເຫັນເປັນຫີນແບບຫີນໝາກຄອມ ຫີນລູກລັງຢູ່ປະມານນັ້ນ. ໂອ້ ເຂົາເຈົ້າກຳລັງໄຖນາ. ສອງຄັນເລີຍ ລົດຕອກໆນະ. ໂອ້ ເບິ່ງລົດຕອກໆໄຖນາກ່ອນພີ່ນ້ອງ ວ່າບໍ່ອີ່ຫຼີກໍບໍ່ຄ່ອຍມີຜູ້ຢາກໃຊ້ແລ້ວເດ້ ແຕ່ວ່າກໍຍັງມີເດ້ ຄັນໂດນແລ້ວກໍໄດ້ ລົດເດີນຕາມນະ. ໂອ້ ມີສອງຄັນປະຊັນກັນ ສົງໄສອາດຈະເປັນແບບທີມງານດຽວກັນ ມາຮັບເໝົາມັ້ງ ສອງຄັນນີ້ນະ. ໂອ້ ຄັກເວີຍ ອາກາດກໍດີ ບໍ່ມີແດດແບບຊີ້. ໂອ້ ໄຖໝົດມື້ກໍໄດ້ເລີຍ. ດິນອ່ອນໆ ນ້ຳກໍພໍດີໄຖ ດີບໍ່ແລ້ວກໍໄດ້. ນີ້ທີມງານເພິ່ນ ຮ້ອງເພງໄປນຳພີ່ນ້ອງເອີຍ. ປາດ ບໍ່ທຳມະດາເດ້ ຄາຣາໂອເກະພຸ້ນເນາະ ກີ້ນີ້ນະ. ຄືວ່າມາເຮັດຫຍັງແມ່ນພາກັນຮ້ອງເພງຢູ່ກັບໝອກ. ໂອ້ ອັນໃດຫັ້ນ? ປາດໂທ້ ໂຕຫ່ານ ຫ່ານເຮືອນໃດນໍອອກມານີ້? ໂອ້ ຄືມາຫຼາຍແທ້. ໂຕຫ່ານກໍອອກມາຫຼິ້ນນ້ຳໄປນຳບາດນີ້. ເອົາ ໂອ້ ຄັກເວີຍ ເບິ່ງຫ່ານອາບນ້ຳ. ໄປລຸຍຕໍ່ ເສັ້ນທາງເສັ້ນນີ້ນີ້ຈະມີບັນຫາບໍ່ໃນຊ່ວງລະດູຝົນພີ່ນ້ອງເອີຍ? ມາອັບເດດໃຫ້ທຸກທ່ານໄດ້ເບິ່ງ. ເປັນອີກເສັ້ນທາງໜຶ່ງທີ່ວ່າ ຖ້າວ່າທ່ານໃດມາແຕ່ທາງບ້ານທາງງອນເຮົາຫັ້ນນະ ຊິລົງສາຍໃຕ້ຈັ່ງຊີ້ນະ ແຕ່ວ່າບໍ່ຢາກເຂົ້າໄປໃນເຂດດອນນູນ ລ່ຽງເມືອງໜ້ອຍໜຶ່ງ ກະມາເສັ້ນນີ້ໄດ້ ແຕ່ວ່າອາດຈະເປັນທາງແບບນີ້ແຫຼະ ຈັ່ງວ່າ ພາທຸກທ່ານມາເບິ່ງ ມາອັບເດດນີ້ລະວ່າ ຈະໄດ້ຮູ້ວ່າໃນປັດຈຸບັນຊ່ວງກາງເດືອນມິຖຸນາ ປີ 2026 ນີ້ຈະເປັນລັກສະນະໃດ ເປັນລັກສະນະນີ້ຈັ່ງຊີ້ນະ. ແຕ່ວ່າຂ້າພະເຈົ້າຄິດວ່າໃນຕໍ່ໜ້ານີ້ ກໍອາດຈະມີການປ່ຽນແປງ ຫຼືວ່າເປັນທາງລາດຢາງປະມານນັ້ນ ຂ້າພະເຈົ້າຄິດວ່າ ເພາະວ່າຈຸດນີ້ມັນກໍເຂດຊານເມືອງກໍວ່າໄດ້ເດ້ ຢູ່ໃນພື້ນທີ່ຂອງເມືອງໄຊທານີເນາະ. ສຳລັບຈຸດນີ້ ອອກຈາກບ້ານດົງໝາກຄາຍມານີ້ ຄິດວ່າບໍ່ດົນແຫຼະ ຈະຕ້ອງມີແຜນການ ມີໂຄງການທາງລາດຢາງ ສຳລັບເສັ້ນທາງເສັ້ນນີ້. ຖ້າວ່າມີທາງລາດຢາງແລ້ວນີ້ ໂອ້ ສະບາຍແລ້ວພີ່ນ້ອງ ອຳນວຍຄວາມສະດວກ. ບໍ່ແມ່ນແຕ່ຜູ້ອື່ນລະ ຂ້າພະເຈົ້າເອງ ຖ້າວ່າມີທຸລະໄດ້ມາທາງເສັ້ນ 13 ສາຍໃຕ້ນີ້ ບາງເທື່ອກໍຊິແລ່ນລັດມາທາງເສັ້ນນີ້ຕິລະຫວາ ບາງເທື່ອອາດຈະໃກ້ກວ່າ ຫາກວ່າເພິ່ນເທລາດຢາງແລ້ວຫັ້ນນະ. ນີ້ເດ້ ປ້າຍບ້ານເພິ່ນ ບ້ານດົງໝາກຄາຍ ຮ່ອມ 22. ເມືອງໄຊທານີ. ຮ່ອມ 22 ນີ້ກໍໝາຍເຖິງອັນຊອຍເດ້ພີ່ນ້ອງ. ຄັນວ່າຄືຈັ່ງຝັ່ງໄທເຂົາຈະວ່າຊອຍ 22 ຫັ້ນນະ ຊອຍ 22 ແຕ່ຢູ່ລາວເຮົາຊິເອີ້ນຮ່ອມ. ອອກຈາກບ້ານດົງໝາກຄາຍແລ້ວ ມາເຖິງຈຸດນີ້ນີ້ ບໍ່ແນ່ໃຈວ່າຈະເປັນບ້ານໃດ. ດຽວຊອກເບິ່ງປ້າຍເພິ່ນກ່ອນພີ່ນ້ອງ. ໂອ້ ເຮືອນຫຼັງນີ້ແໝ ຫຼັງບັກໃຫຍ່ເລີຍເນາະ ງາມເວີຍເຮືອນເພິ່ນ. ມີປ້າຍໃຫ້ເບິ່ງບໍ່ເນາະນີ້ເນາະ. ຂ້າພະເຈົ້າເອງກໍບໍ່ຄ່ອຍໄດ້ມາສ່ຳໃດນີ້ ທາງເສັ້ນນີ້. ຈຸດນີ້ຈະເປັນບ້ານໃດເນາະນີ້ເນາະ ບໍ່ມີປ້າຍບອກ ຫຼືວ່າເປັນເຂດບ້ານດົງໝາກຄາຍຄືກັນ ບໍ່ແນ່ໃຈ. ດຽວແລ່ນໄປເບິ່ງອີກຈັກໄລຍະໜຶ່ງເບິ່ງກ່ອນເນີ. ໂຕງົວນະ ເຕັມເລີຍ. ປາດ ຫຍ້າອີ່ພໍ່ອີ່ແມ່ພີ່ນ້ອງເອີຍ. ສຸດຍອດເລີຍ. ແຖວນີ້ເພິ່ນບໍ່ເຮັດນາເດ້ເນາະ ຢູ່ທາງລ້ຽງແຫຼະງົວນະ ຫຼາຍສິບ ປະມານ 50-60 ໂຕໄດ້ມັ້ງ. ງົວຂອງເຈົ້ານີ້ ປ້າ ລວຍວະ. ງົວຊຸມື້ນີ້ກໍລາຄາດີເດ້ ບໍ່ແມ່ນທຳມະດາເດ້ ງົວໂຕໜຶ່ງໂຕໜຶ່ງຫຼາຍລ້ານເດ້. ບໍ່ທັນໄດ້ເຫັນປ້າຍບ້ານ ດຽວແລ່ນໄປອີກຈັກໜ້ອຍໜຶ່ງກ່ອນ. ຄິດເຫັນອະດີດພີ່ນ້ອງ ມາທາງແດງແບບນີ້ ຢູ່ເຂດອີສານບ້ານເຮົາ ຢູ່ບຸລີລັມບ້ານຂອງຂ້າພະເຈົ້າເອງລະພີ່ນ້ອງເອີຍ. ສະໄໝຍັງນ້ອຍເນາະ ສະໄໝແຕ່ປະມານ 30-40 ປີຜ່ານມາເດ້ ທາງແດງແບບນີ້ນະ ມີແຕ່ທາງແບບນີ້ແຫຼະ. ແຕ່ວ່າໃນປັດຈຸບັນນີ້ຈ້າງກໍບໍ່ມີ ທາງແດງລັກສະນະນີ້ ມີແຕ່ທາງອັນເທນະ ຄອນກຣີດໝົດລະ ໄປໃສກໍໄດ້. ນຳໄຮ່ນຳນາກໍມີແຕ່ທາງຄອນກຣີດເດ້ ຢູ່ທາງອັນບ້ານຂ້າພະເຈົ້າເອງກໍໄດ້ ເຂດອັນອຳເພີຄູເມືອງຫັ້ນນະ. ແຕ່ວ່າມາຢູ່ຝັ່ງລາວນີ້ຍັງມີໃຫ້ເຫັນຢູ່ເດີ ທາງແດງຊີ້ນະ ມັນກໍເປັນການດີຢ່າງໜຶ່ງພີ່ນ້ອງເອີຍ ຄິດເຫັນອະດີດເລື່ອງເກົ່າຄາວຫຼັງ ກໍເພີດເພີນໄປ ມ່ວນໄປອີກຢ່າງໜຶ່ງເດ້ ຍ້ອນອະດີດ. ປ້າຍນີ້ເພິ່ນຈະບອກບໍ່ວ່າ ເອົ້າ ກໍຍັງເປັນເຂດບ້ານດົງໝາກຄາຍຢູ່ເດ້ນີ້ນະ ເບື້ອງນີ້ນະ ເຂດບ້ານດົງໝາກຄາຍຢູ່ພີ່ນ້ອງ. ເຫັນປ້າຍເພິ່ນແລ້ວເມື່ອກີ້ນີ້. ວ້າ ບ້ານດົງໝາກຄາຍ ຮູ້ສຶກວ່າຈະຍາວໄກເດ້ນີ້. ອັນທີ່ເຮົາເຫັນເມື່ອກີ້ນີ້ຄືຊາຍແດນພີ່ນ້ອງ ຊາຍແດນເຂດບ້ານດົງໝາກຄາຍ. ແຕ່ວ່າຫຼັງຈາກເຮົາແລ່ນມາຈຸດນີ້ແລ້ວ ຈະເປັນບ້ານໃດຍັງບໍ່ແນ່ໃຈ. ຂໍຊອກຫາເບິ່ງປ້າຍເພິ່ນກ່ອນ ແລ້ວຈະເລົ່າສູ່ຟັງອີກເທື່ອໜຶ່ງ. ກັບລັກສະນະນີ້ແຫຼະພີ່ນ້ອງເອີຍ ຄັນຊິວ່າຍາກກໍບໍ່ຍາກ ຄັນຊິວ່າງ່າຍກໍບໍ່ງ່າຍ ເພາະວ່າເຮົາມາສັງເກດເຫັນວ່າໃນຊ່ວງລະດູຝົນນີ້ມັນຈະເປື້ອນ ລົດສີຂາວມາງາມໆນີ້ອາດຈະເປັນລົດສີແດງປະມານນັ້ນຫັ້ນນະ ແດງໆຢູ່ເວີຍ ເປື້ອນ ຂຸມກໍຂຸມບໍ່ໃຫຍ່ຫັ້ນນະ ມາລ່ອນຕ່ອນແຕ່ງໄປແບບຊີ້ແຫຼະ. ອາດຈະແບບລັກສະນະວ່າຈະໃຊ້ຄວາມໄວຫຼາຍບໍ່ໄດ້ຫັ້ນນະ ແຕ່ວ່າໃຫ້ມື່ນ ຫຼືວ່າໃຫ້ຕິດໃຫ້ຄານີ້ບໍ່ຄາ ບໍ່ຕິດ ລົດນ້ອຍລົດໃຫຍ່ກໍຄືຊິມາໄດ້ງ່າຍ ຕ່າງແຕ່ວ່າອາດຈະຊ້າ ແລ້ວກໍເປື້ອນໃນເວລາຝົນຕົກແບບນີ້ນີ້. ບໍ່ທັນໄດ້ເຫັນປ້າຍບ້ານ ຮູ້ສຶກວ່າຈະເຈີກັບຖະໜົນ 13 ສາຍໃຕ້ແລ້ວພີ່ນ້ອງເອີຍ. ເອົ້າ ສະແດງວ່າມັນຢູ່ໃນເຂດອັນບ້ານດົງໝາກຄາຍ ຫຼືບໍ່ແມ່ນ ແຕ່ວ່າເຂດບ້ານດົງໝາກຄາຍກະເຮົາແລ່ນກາຍມາເມື່ອກີ້ນີ້ແລ້ວ ແຕ່ວ່າບ້ານອັນນີ້ຍັງບໍ່ແນ່ໃຈ ເພາະວ່າບໍ່ເຫັນປ້າຍ ຂ້າພະເຈົ້ານີ້ບໍ່ຮູ້ເລີຍພີ່ນ້ອງເອີຍ ຈັກບ້ານໃດເນາະບັດນີ້ເນາະ. ໂອ້ ໄປທາງນີ້ຄືວ່າມີທາງອັນລາດຢາງ ສົງໄສທາງເຂົ້າໂຮງງານເພິ່ນມັ້ງ. ມາຮອດນີ້ກໍເຂົ້າສູ່ຖະໜົນ 13 ສາຍໃຕ້ຊະລະລະ ບາດນີ້ນະ. ຢູ່ໃກ້ໆກັບສະໜາມກິລາຫຼັກ 16 ນີ້ລະຫວາ ຄິດວ່າຈຸດນີ້ນີ້ນະ. ແລ້ວກ່ອນທີ່ຈະຮອດບ້ານດົງໝາກຄາຍ ແລ້ວບໍ່ຮູ້ນຳຈັກບ້ານໃດ. ເບິ່ງປາກທາງເພິ່ນກ່ອນວ່າຈະມີຊື່ປ້າຍບ້ານບໍ່. ເອົາ ອັນບ້ານນີ້ເຂົາເອີ້ນບ້ານອີ່ຫຍັງ? ຈາກດົງໝາກຄາຍມານີ້ບ້ານອັນໃດຮູ້ບໍ່? ຮະ? ໂພຄຳ. ໂພຄຳຍາວໄປຈັ່ງຊັ້ນຫວາ? ໂອ້ ໄປເຂດນີ້ແມ່ນໝົດບໍ່? ໂພຄຳເນາະ. ຢາກຮູ້ຊື່ໆດອກວ່າຄືບໍ່ເຫັນປ້າຍບ້ານເພິ່ນຊັ້ນນະ. ຫວາ ຫວາ ເຈົ້າ ເຈົ້າ ຂອບໃຈ ຂອບໃຈ. ໂພຄຳວ່າຊັ້ນເດ ເພິ່ນວ່າ ລຽບລິມທາງ ລຽບສາຍທາງເສັ້ນອັນ 13 ສາຍໃຕ້ນີ້ແຫຼະ ເພິ່ນວ່າ. ຝັ່ງນີ້ກໍແມ່ນ ແລ້ວກໍມາທາງຝັ່ງນີ້ກໍແມ່ນ ເພິ່ນວ່າ ເຂດບ້ານໂພຄຳ ເພິ່ນຢູ່ເມືອງໄຊທານີຄືກັນແຫຼະພີ່ນ້ອງ. ເດ້ ມາເຖິງຈຸດນີ້ກໍລ້ຽວຊ້າຍກໍພຸ້ນແຫຼະ 13 ສາຍໃຕ້ ລົງພາກໃຕ້ຂອງລາວເຮົານີ້ແຫຼະພີ່ນ້ອງເອີຍ. ຄັນລ້ຽວຂວາກໍເຂົ້າໄປໃນວຽງດອນນູນ ໄປໃນວຽງພຸ້ນແຫຼະ ລ້ຽວຂວາຫັ້ນນະ. ກໍຈະມີສ່ຳນີ້ແຫຼະ. ບ້ານອີ່ຫຍັງ ຄືທາງເຂົ້າວັດ ບ້ານນາ ບ້ານຕ່າຍ ບ້ານຕ່າຍ ແຕ່ວ່າເມື່ອກີ້ເພິ່ນວ່າບ້ານໂພນຄຳ. ໂອ້ ລົດຫຼາຍພີ່ນ້ອງ. ໂອ້ ຄອງຕົວນີ້ເພິ່ນກຳລັງເຮັດ ວາງທໍ່ຍາວຢຽດເລີຍ. ລ້ຽວຊ້າຍກໍ 13 ສາຍໃຕ້ຢູ່ເນາະ ກໍລ້ຽວຂວາກໍເຂົ້າໄປດອນນູນ ນະຄອນຫຼວງ. ໂອ້ ຕົ້ນຈານເຂດນີ້. ໂອ້ ທາງດ້ານໜ້າກໍຮູ້ສຶກວ່າຈະເຫັນປ້າຍອັນນ່າ ປິ່ນນົກນະ ທີ່ວ່າເຄີຍເຫັນເຂົາລົງຄລິບຢູ່ ປິ່ນນົກ ນົກປິ່ນຫັ້ນນະ ໃສ່ໂອ່ງໃສ່ອັນນັ້ນຫັ້ນ ພີ່ນ້ອງ ທາງດ້ານໜ້າພຸ້ນນະ ຢູ່ໃກ້ໆເຂດນີ້. ອ້າວ ໂອເຄ ສຳລັບຄລິບວິດີໂອເຮົາກໍຈົບພຽງສ່ຳນີ້ແຫຼະພີ່ນ້ອງເອີຍ. ການອັບເດດເສັ້ນທາງເຂດບ້ານດົງໝາກຄາຍມາຮອດເສັ້ນທາງ 13 ສາຍໃຕ້ ກໍມີປະມານນັ້ນແຫຼະ ເອົາມາເລົ່າສູ່ກັນຟັງ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.